ໄມ້ນຳນ້ອງນາລີເນາະ. ໂດຍ. ເອົາກິນຂະໜົມກ່ອນ. ເອົາ ກາບທັກທາຍສະບາຍດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ເຈີກັບນ້ອງນາລີຄືເກົ່າເນາະ ກັບບ່າວນຶກເນາະ ແຕ່ຊິໄປຢ້ຽມຢາມຖາມຂ່າວພໍ່ແມ່ຂອງນ້ອງໃໝ່ເນາະ. ນ້ອງ ຄັນຊິວ່າແຕ່ນ້ອງໃໝ່ນີ້ ບາງຄົນກໍບໍ່ຮູ້ເນາະ ນ້ອງໃໝ່ທີ່ເປັນແມ່ຮ້າງເນາະ. ແຕ່ວ່ານ້ອງໃໝ່ໄປເຮັດວຽກແລ້ວເນາະ ໄປເຮັດວຽກຢູ່ບໍລິສັດ ຢູ່ໂຮງງານໄມ້ທູ່ວ່າຊັ້ນເນາະ. ມື້ນີ້ກໍຊິມາຢາມແຕ່ພໍ່ແມ່ນ້ອງໃໝ່ເນາະ. ໃຫ້ນ້ອງນາລີໄປນຳ ກັບລູກ ລູກ. ກະມີຜູ້ໃຫຍ່ເພິ່ນທາງອາເມລິກາເນາະ ອ້າຍໂທນີ້ເນາະ ໃຫ້ບ່າວນຶກນີ້ໄປຊ່ວຍເຂົາເນາະ ຝາກເງິນມາໃຫ້ຊ່ວຍນ້ອງໆ ແຕ່ລະຄອບຄົວ ຜູ້ລະ 500,000 ກີບເນາະ. ບ່າວນຶກກໍໄດ້ຊື້ເຂົ້າເຈົ້າເນາະ 5 ໂລ ແລ້ວກໍມີປາກະປ໋ອງ ມີໝີ່ໄວ້ແດ່ ແລ້ວກໍມີຂະໜົມແດ່ເນາະ. ນ້ອງນາລີກໍໄດ້ແລ້ວເນາະ. ແມ່ນ. ບັດນີ້ກໍຊິມາຢາມພໍ່ນ້ອງໃໝ່ເນາະ. ພໍ່ນ້ອງໃໝ່ກໍບໍ່ສະບາຍເນາະ ຍ່າງບໍ່ໄດ້ ໄປບໍ່ເປັນເນາະ ຕິດຕຽງມາຫຼາຍມື້ແລ້ວ. ສະບາຍດີ. ສະບາຍດີ ເຫັນບໍ່? ເອົ້າ ມີເຂົ້າ ເຂົ້າກັບປາກະປ໋ອງມີໄວ້. ເອົາ ຍົກໄດ້ບໍ່? ໄດ້. ໄດ້ຢູ່ບໍ່? ໜັກກໍ? ຂອບໃຈເດີ. ໂດຍ ຂອບໃຈ FC. ຂອບໃຈ ຂອບໃຈ FC ເດີ. Thank you so much. ອ້າຍໂທນີ້ເພິ່ນຢູ່ອາເມລິກາ. ພໍ່ໄດ້ເປັນຈັ່ງໃດເນາະ? ພໍ່ ເອົາ ໄປມ້ຽນເລີຍ. ລາວຍ່າງບໍ່ເປັນ. ຍ່າງບໍ່ເປັນ. ຫາປຸກໂຕນີ້ໃຫ້ມັນຈັກ. ອໍ ໄປ ນາລີ ເຂົ້າໄປໃນເບິ່ງອັນພໍ່ໂຊນດູ. ໄປ ເຂົ້າໄປເລີຍ ເບິ່ງພໍ່ເຖົ້າດູ. ນີ້ໆໆ ມາເບິ່ງນີ້. ມາ. ອັນນີ້ແມ່ນ ຂ້ອຍເຫັນນີ້ ເຮັດ ອອກກຳລັງກາຍ ເຮັດອັນຄານອັນນີ້ນະ. ຍ່າງສ່ຳນີ້ນະ. ແມ່ນ ແມ່ນ ໃຫ້ອັນພໍ່ນ້ອງໃໝ່ຈັບອັນນີ້ແລ້ວກໍອອກກຳລັງກາຍເນາະ. ຍ່າງຊີ້ ລາວຍ່າງໄດ້ບໍ່? ຍ່າງຢູ່ໄດ້ບໍ່? ບໍ່ໄດ້ປານໃດ. ບໍ່ໄດ້ປານໃດເນາະ. ເຮົາຕ້ອງໄດ້ ບໍ່ໄດ້ເທື່ອ. ມັນກໍລຸກບໍ່ໄດ້. ລຸກບໍ່ໄດ້ນະ. ເຮົາຈັບລາວ ລອງອອກກຳລັງກາຍເບິ່ງເນາະ. ອ້າຍນ້ອງໃໝ່ໄປສອງຄົນ ລາວຈັບມັນມາຫົດ. ສະບາຍດີ. ຍ່າງໄດ້ນີ້ ຫົດຊີ້ລະມັນ ກິນເຂົ້າ ລາວເອີ້ນກິນເຂົ້າ. ກິນເຂົ້າລະລະ ກິນເຂົ້າລະລະ. ໂອ້ ບໍ່ມີຫຍັງໃຫ້ກິນ. ລາວກໍກິນປາກະປ໋ອງກໍໄດ້ຢູ່ເນາະ. ມັນຊ່ວຍບໍ່ໄດ້ເນາະ. ປາກະປ໋ອງ. ບໍ່ດຽວຊິ ໂອ້ ກິນເຂົ້າກັບນ້ຳເນາະ. ເອົ້າ ສູບຢາບໍ່? ປ້າ ຫຼານມັນມາແລ້ວຫາເອົາໃຫ້. ໄປລ້າງ. ໂອ້ ໄປວ່າ ຢາໄວລຸ້ນເດ້ຫັ້ນນະ. ໄປວ່າໃຫ້ມັນມາ ຢາສູບ. ບໍ່ຕ້ອງສູບ. ບໍ່ຕ້ອງສູບ ບໍ່ຕ້ອງສູບ. ເຂົາຍັງບໍ່ເປັນແລ້ວ. ຄັນບໍ່ຈຳເປັນບໍ່ຕ້ອງສູບເດີ. ເຂົາດີດຕົ້ນເຂົາໃຫ້ກໍບໍ່ສູບລະ. ໃຫ້ອັນເຈົ້າກ້ອງກັບເຈົ້າຫຼານໃຫ້ສູບ. ໃຫ້ຫຼານສູບມາ. ໝົດຕອນນີ້ເຂົາກໍຢານະ ກໍມາໝົດລະນີ້. ໃຫ້ຫຼານສູບເນາະ. ຂ້ອຍສູບເດ້. ໄດ້ບໍ່? ມາ ຂ້ອຍກໍບໍ່ສູບເລີຍນີ້. ຫຼານກໍບໍ່ສູບ ຢອກຊື່. ໃຫ້ຫຼານນາລີສູບ. ນາລີສູບບໍ່? ບໍ່ ບໍ່ສູບ. ເພິ່ນສູບ. ຄັນໃຫ້ນ້ອງໄມ້ນີ້ ນ້ອງໄມ້ນ້ອຍນີ້ສູບເດ້. ນ້ອງໄມ້ນ້ອຍຝັ່ງນັ້ນເພິ່ນສູບເດ້. ໃຫ້ມັນສູບຕົວລະ ໃຫ້ເພິ່ນກໍໃຫ້ແມ່ເຖົ້າສູບ. ແມ່ເຖົ້າສູບ ເອົາ ເອົາແມ່ເຖົ້າເຫັນສູບເດ້ ແມ່ນ ແມ່ນບໍ່? ເອົາໄວ້ດຽວລູກຊາຍຄ່ອຍມາ ເຈົ້າເອົາໃຫ້ເຂົາສູບ. ໃຫ້ອ້າຍນ້ອງໄມ້ກໍໄດ້. ອ້າຍນ້ອງໄມ້ ສູບຫຼິ້ນ. ເປັນຫຍັງຄົນທີ່ອັນເຂົາມັກກິນຢາສູບນີ້ ແລ້ວກໍມັກເອົາຈອກໄວ້ໃນຫູນີ້? ຮະ? ເປັນຫຍັງຄົນທີ່ມັກກິນຢາສູບຫັ້ນນະ ເຂົາມັກເອົາໄປຈອກຢູ່ນີ້ນະ? ອ່ະ ມາຖ່າຍໝໍ້ໆເດ້. ໂອ້ ໄປນຸ່ງເສື້ອເອົາເນາະ. ຮ້ອນຕາຍ. ຮ້ອນໃຈແລ້ວບໍ່ຄ່ອຍເກັບເສື້ອ. ແຕ່ວ່າ ໂອ້ ຈ້າງມາແລ້ວ. ເອົ້າ ຄືແຂງແລ້ວບັດນີ້ ຄືວ່າແຂງຄືເກົ່າແລ້ວບັດນີ້. ມັນນັ່ງຫຼາຍກໍແຂງ ຄັນມັນນອນແລ້ວກໍເປັນຫຍັງ. ໂອ້ ເຄີນີ້ ມັນນັ່ງຫຼາຍແລ້ວມັນເຄີກໍ ຕີນກໍເຄີ ແຂ້ງຂາກໍເຄີນີ້. ນີ້ບໍ່ອ່ອນຢູ່. ແລ້ວອີ່ແມ່ບໍ່ທານໄປເອົາຢາມາຕົ້ມນະ ດຽວກ່ອນຊິໄປຕົ້ມຢາມາລ້າງ. ຢາຄັນເສັ້ນບໍ່ມີບໍ່? ຢາຄັນເສັ້ນນະ. ເຮົາບໍ່ມີ. ແມ່ມີນາລຸ່ມພຸ້ນ ນ້ອງມີນາບໍ່ຮູ້ຢາຄັນເສັ້ນເດ້. ເອົາ ເອົາເງິນໃຫ້ໜ້ອຍໜຶ່ງ ມື້ກີ້ໃຫ້ຊື້ຢາຄັນເສັ້ນ ທາໃສ່ແຂນທີ່ຫັກຫັ້ນນະ. ກະດູກຫັກເລີຍແມ່ນບໍ່? ແມ່ນ. ແມ່ມີນານະ ຫັກເລີຍເດີ ກະດູກໃຫຍ່ນີ້ຫັກເລີຍ. ມັນມີສອງ ຕອນນັ້ນນ້ອງຫັ້ນລາວມັນຈະໄຫ້ມາ. ອ້າຍມີນາບອກວ່າ ໂອ້ ເຈັບ ໂອ້ ຢາກເຮັດຫຼາຍ ຝົນຕົກ ເຈັບແຮງກໍ ມັນກໍໄຫ້ມາຫາ ແມ່ເອີຍ ມືຂ້ອຍຫັກແລ້ວ ລາວມາລາວຂ້ອຍກໍຈັບ ໂຕນີ້ກໍຫັກ. ແມ່ມີນາລາວຕອນຫັກລາວ ແມ່ມີນາເວົ້າຫຍັງກໍເວົ້າບໍ່ໄດ້ ແຕ່ວ່ານ້ອງມີນາລາວ ແມ່ ແມ່ ສ່ຳນີ້ລະ. ຂ້ອຍລາວບອກວ່າ ອັນອ້າຍມີນາໄປເອົາໄປຂໍໄກ່ນ້ອຍໆ ອັນຫາເຕັດຢູ່ໃນໄຂ່ນະເນາະ ມາທັກມອງ ມັນຫໍ່ໃສ່ລາວ ມັນສະເພາະຢູ່ໄດ້ນິດໜຶ່ງ. ເອົາໄກ່ນ້ອຍເກັບອອກແລ້ວ ເອົາຫາຢາມາຫໍ່ໃສ່. ອັນຕະລາຍ ລະມັດລະວັງເດີ. ກໍເຂົາເວົ້າກໍຊິແມ່ນບໍ່ໄດ້. ກິນເຂົ້າແຊບຢູ່ເນາະ. ພໍ່ເຖົ້າກິນເຂົ້າແຊບແລ້ວ ແຕ່ວ່າພໍ່ເຖົ້າວ່າເປັນເນາະ ເຮົາຍ່າງບໍ່ເປັນ. ລອງລຸກຍ່າງໃຫ້ເຂົາເບິ່ງໄດ້ບໍ່ໜ້ອຍໜຶ່ງ? ລຸກບໍ່ໄດ້. ລຸກຈັບອັນນັ້ນນະ. ເຂົາສົ່ງຄົນຈັກມາ. ເຂົາສົ່ງຄົນຈັກກໍຍົກ ເບິ່ງຕີນລາວເຄີພີ່ນ້ອງ. ຕີນລາວເຄີແຮງ. ລູກຊາຍກໍໄປສອງຄົນຈັບ ຍົກ ມັນຈັບ ຈັບມັນກໍບໍ່ຊິລົງ. ນີ້ນະ ໃຫ້ແມ່ນພໍ່ນ້ອງໄມ້ລອງເຮັດຈັ່ງຊີ້ດູ ລອງເຮັດຈັ່ງຊີ້ດູ. ໂຕພໍ່ເຖົ້າ ເຮັດດູ ເຮັດດູ ເປັນບໍ່? ໂອ້ຍ ພໍ່ເຖົ້າ ບໍ່ມີແຮງບໍ່? ຍົກຂຶ້ນກໍບໍ່ໄດ້ບໍ່? ນັ້ນນະໄດ້ເນາະ. ເຮັດອັນນັ້ນກໍໄດ້ ເຮັດອັນນັ້ນໄປໄປມາໆກໍໄດ້. ບໍ່ ບໍ່ໄດ້. ເຮັດຈັ່ງຊີ້ນະ ບໍ່ໄດ້ເນາະ. ບໍ່ໄດ້. ຄັນເປັນເຮັດອັນນີ້ມັນດີກໍ ມັນໜັກນະ. ມັນໜັກນະ. ບໍ່ແມ່ນນີ້ ລາວວ່າຄືຊິໜັກ. ມັນໜັກກັນບໍ່? ໜັກ. ອອກບໍ່ໄດ້. ໂອ້ ນອນຕິດຕຽງຫຼາຍມື້ແລ້ວເນາະ. ວ້າຍ ຕັ້ງເວລາມັນເປັນໄຂ້ເປັນເຈັບມາແລ້ວ ອັນມັນລຸກບໍ່ໄດ້ ໄປບໍ່ໄດ້ ບໍ່ໄດ້ເນາະ. ໄດ້ 3 ປີມານີ້ແລ້ວແນ່. ມີແຮງບໍ່ນີ້? ມີແຮງບໍ່? ມືນີ້ມີແຮງບໍ່? ມີແຮງຢູ່ບໍ່? ອີຫຍັງ? ລອງໃຫ້ FC ເບິ່ງບໍ່? ໃຫ້ຈັບບໍ່? ເຮົາລອງຈັບ ລອງໃຫ້ຈັບໜ້ອຍໜຶ່ງບໍ່? ຈັບດຽວມັນກໍຈັບບໍ່ໄດ້. ບໍ່ ເຮົາຈັບ ເຮົາຈັບ. ເຮົາຈັບ ແມ່ ແມ່ລອງແລ້ວບໍ່ໄດ້. ບໍ່ ຄັນບາງທີບໍ່ມີແຮງນີ້ ແຕ່ວ່າມີແຮງຢູ່ນີ້ນະ ແລ້ວໃຫ້ຢຽບຫັ້ນນະ. ແຮງນີ້ກໍບາງນີ້ກໍບໍ່ແຮງປານໃດ. ເບິ່ງຕີນເຂົາແທ້ ເຂົາວ່າເດ້. ເມື່ອກີ້ເຮົາຈັບມາທີ່ ໄດ້ເລີຍນະ. ຍົກ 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 ຍົກແຮງ. ຮຶບ ຮຶບ ອ້າວ. ອັນນີ້ບໍ່ໄດ້ ອັນນີ້ມັນໜັກ. ອັນນີ້ແຮງໜັກກວ່າ ເບື້ອງຂວາ ເບື້ອງຊ້າຍ ເບື້ອງຊ້າຍໜັກກວ່າເບື້ອງຂວາ. ເບື້ອງຂວານີ້ມັນແຂນໜ້ອຍໜຶ່ງ. ເຮັດຈັ່ງຊີ້ເນາະ. ຄັນຍົກຈັ່ງຊີ້ໄດ້ນີ້ ເນາະ. ເຈັບບໍ່? ເຈັບບໍ່? ບໍ່. ເມື່ອກີ້ຂ້ອຍຫັ້ນນວດ ນວດ ນວດ ນວດໃສ່ແລ້ວ ມັນລຸກມານັ່ງນີ້ ນັ່ງຫຼາຍກໍແຂງເອົາ. ມັນນັ່ງຫຼາຍກໍແຂງແຫຼະ. ທຳອິດນີ້ບໍ່ເປັນເນາະ. ມີແຕ່ເປັນຕັ້ງແຕ່ອັນເຈັບກະເພາະມາເນາະ. ເຈັບກະເພາະກໍເລີຍແບບລຸກບໍ່ໄດ້ ກໍເລີຍນອນບໍ່ໄດ້ຍ່າງເລີຍເນາະ ຫຼາຍປີເນາະ. ໄດ້ 3 ປີມານີ້ນະ. ໂອ້ 3 ປີບໍ່ໄດ້ຍ່າງເນາະ. ເປັນກະເພາະໄຫຼຫັ້ນ ມັນຫັກໄດ້ເລືອດນະເນາະ. ມັນປົວຫັກໄດ້ເລືອດແລ້ວ ຂ້ອຍເອົາໄປປົວຢູ່ໂຮງໝໍ ເອົາໄປປົວຢູ່ໂຮງໝໍແລ້ວ ເຂົາກໍໃສ່ເລືອດ. ຕັ້ງມານັ່ງໜ້ອຍ. ໃຫ້ກໍເອົາໄປປົວໂຮງໝໍແລ້ວ ເຂົາກໍໃສ່ເລືອດ ຕອນທີ່ອີກນີ້ໄປແລ້ວ ໃສ່ສາມຖົງ. ແຈ້ງບໍ່? ເມື່ອຕອນນີ້ເຂົາມາລໍ. ໄດ້ແລ້ວ ໄດ້ແລ້ວ. ອັນນີ້ໃຫ້ກູຊາ ແມ່ລູກເຈົ້າຍ່າງໜຶ່ງ ອັນນີ້ຍ່າງໜຶ່ງຈະໃຊ່ອະ. ໃຫ້ເຫັນເນາະເບິດ. ເຂົາໄປເທື່ອທີສອງ ເຂົາໃສ່ສີ່ຖົງ. ເທື່ອທີສາມນີ້ລະ ເຂົາກໍໃສ່ສອງຖົງ. ເຂົາວ່າບໍ່ຕ້ອງໃສ່ຫຼາຍ ໃສ່ຫຼາຍແລ້ວຄວາມດັນນີ້ລະ ຄວາມດັນນີ້ ມັນບໍ່ສ້າງໄຫຼ. ມັນບໍ່ອອກໄປງ່າຍ. ເອົາໄມ້ໃຫ້ອັນແມ່ນ້ອງໄມ້ກັນ ໜີບໃສ່. ນ້ອງໄມ້ໄປໄດ້ຈັກມື້ແລ້ວ ໄປຫາເງິນນະ? ມັນເທື່ອໄດ້ 21 ມື້ແລ້ວ. ເປັນກ້ອນແມ່ນາລີ ມື້ໜຶ່ງ. ອໍ ກໍອາທິດປາຍແລ້ວ. ແຕ່ວ່າມັນວ່າເຮັດບໍ່ໄດ້ ມັນເຈັບມືກາຍ. ນັ້ນ. ມັນອົດເຮັດ 6 ເດືອນແລ້ວຊິກັບ. ຍັງ 6 ເດືອນຊິກັບ? ມັນອົດເຮັດ. 6 ເດືອນນີ້ 6 ເດືອນໜຶ່ງແລ້ວມັນຊິກັບບ້ານ. ຄົບເດືອນ. ຄິດວ່າ 6 ເດືອນຊິປະ. ປາ 6 ເດືອນ ຄົບເດືອນໜຶ່ງ. ຄິດວ່າ 6 ເດືອນກັບ. ເຈົ້າບໍ່ໄດ້ຫຍັງດີ ອັນ ແທ້ຈະເວົ້າບໍ່ແຈ້ງ. ມັນເຮັດບໍ່ໄດ້ ມືລາວນີ້ມັນ ລາວວ່າໄປຍົກໄມ້ເນາະ. ຍົກໄມ້ເຈັບໄດ໋. ຍົກໄມ້ໃຫຍ່ລາວ ເຮົາເອົາຂຶ້ນບໍ່ໄດ້ ລາວມັນເຈັບມື. ໂອ້ ເຮັດບໍ່ໄດ້ເລີຍ ເຮົາຊິກັບບ້ານ ອົດເຮັດອັນ ໄດ້ເດືອນໜຶ່ງແລ້ວຂ້ອຍຊິກັບບ້ານ. ຂ້ອຍກໍບອກໃຫ້ລາວ ຂ້ອຍກໍວ່າໃຫ້ເຈົ້າເດ້ ເຮົາບໍ່ໄດ້ເຫັນລາວ ເຮົາຊິໄປລາວບໍ່ໄດ້ເນາະ. ວ່າຫັ້ນແຫຼະ ບອກໃຫ້ລາວຢ່າສົ່ງໄປ ດຽວຊິເຈັບກວ່າເກົ່າເດ້. ເຈົ້າບໍ່ຕ້ອງໄປ ເຈົ້າມັນຄົນເສຍອົງຄະ ບ່ອນນັ້ນໃຫ້ລາວ ລາວກໍວ່າ ມັນເຈັບແຂນຢູ່ເນາະ ນ້ອງໃໝ່ ແຂນຫັກ. ບາງເທື່ອມັນເຮັດໄດ້ເດືອນໜຶ່ງແລ້ວມັນຊິກັບບ້ານ. ເມື່ອກີ້ຂ້ອຍກໍໂທຫາ ນ້ອງໃໝ່ກໍສູ້ຊີວິດແຮງເນາະ. ເອື້ອຍໃໝ່ວ່າຖ້າບໍ່ໄປເຮັດວຽກແລ້ວບໍ່ມີເງິນນັ້ນໄປເອົາອັນຫຍັງກໍອອກນາຢູ່ນຳໝູ່ນະ. ອໍ ນ້ອງໃໝ່ວ່າຄັນບໍ່ໄປຫາເງິນກໍບໍ່ມີເງິນຊິເອົາເຫຼັກອອກຈາກແຂນນີ້ພີ່ນ້ອງເນາະ. ຊິເອົາເຫຼັກອອກຈາກແຂນນີ້ນະ. ບໍ່ມີເງິນ ຕ້ອງໄປຫາເງິນ ອອກເຫຼັກນີ້ເດ້. ມັນຊິເອົາລູກໄປເຂົ້າໂຮງຮຽນກໍບໍ່ມີເງິນຊັ້ນນະ. ເສຍເງິນຫຼາຍໂອເນາະ ເປັນລ້ານ ຫຼັກລ້ານພຸ້ນແຫຼະ. ລາວມັນກໍຊິອຸບໄປເຮັດ ໂອ້ ເຮັດກໍບໍ່ໄດ້. ໄປເຮັດຢູ່ໄຊຍະຫັ້ນກໍເຈັບ ກັບຄືນມາ. ແມ່ນແຫຼະ. ອັນນີ້ແຮ່ງໄປໄກກວ່າໄຊຍະອີກນີ້ ພຸ້ນຊະນະຄາມ ແມ່ນບໍ່? ຊະນະຄາມນັ້ນ ຊະນະຄາມກາຍຂົວປາກລາຍພຸ້ນ. ໄກປານໃດໄປ ກາຍຂົວປາກລາຍໄປ. ເອື້ອຍໃໝ່ບອກວ່າເອື້ອຍໃໝ່ຢ້ານເຂົ້າໂຮງໝໍ ເຫັນເອື້ອຍໃໝ່ວ່າເອື້ອຍໃໝ່ຢ້ານໄປເຂົ້າໂຮງໝໍນະ. ຢ້ານເຂົ້າໂຮງໝໍ? ແມ່ນ. ເປັນຫຍັງຈຶ່ງຢ້ານ? ບໍ່ຮູ້ ລາວວ່າລາວຢ້ານ. ລາວວ່າຊິເຮັດແນວໃດກໍຂີ້ຢ້ານຕອນອີໄປປັກຕື່ນ ອັນເອົາເຫຼັກອອກມາເນາະ. ຄິດງໍຢູ່ເນາະ. ເຂົາສັກຢາຕິ? ເຂົາສັກຢາມຶນດອກ ເຂົາບໍ່ຮູ້ດອກ. ເຂົາສັກຢາໃຫ້ມັນສະຫຼົບ. ສັກຢາສະຫຼົບມັນກໍບໍ່ຮູ້ຫຍັງ ຄືເຮົານອນແຫຼະ. ແຕ່ວ່າລາວວ່າຕື່ນມາລາວເຈັບແທ້ ເຈັບວ່າຕອນນັ້ນເຂົາໃສ່ເຫຼັກເນາະ. ອໍ ໂອ້ ແນວໃດລາວກໍຊິໄດ້ໄປນອນໂຮງໝໍ ຕອນອັນເຮົາຊິໄປອອກເຫຼັກນີ້ ຢ້ານ. ແຕ່ວ່າເຮົາບໍ່ມີເງິນ ລາວວ່າບໍ່ມີເງິນຈັກກີບ ລາວຊິໃຫ້ແນວໃດກໍຊິໄດ້ໄປເຮັດວຽກ ໄປຈ້າງນຳເຂົາ ລາວຫາໄດ້ເງິນມາເອົາເຫຼັກອອກ. ເອົາເຫຼັກອອກ ແລ້ວປະມານຈັກເດືອນອີກຈຶ່ງຊິໄດ້ເອົາອອກ? ເຂົາກໍບໍ່ປະມານ ເຂົາວ່າຕາມໃຈເຮົາຊັ້ນນະເນາະ. ຕາມໃຈເຮົາ. ຕາມໃຈເຮົາ ລາວໄປກວດແລ້ວ ເຂົາວ່າອອກໄດ້ແລ້ວຫາອອກ ເຂົາວ່າຍາມໃດຊິອອກ ລາວຍັງໄປອອກຊັ້ນ. ນ້ອງໃໝ່ສູ້ຊີວິດແຮງເນາະ. ກໍມີແຕ່ອ້າຍເນາະ ເຮັດໄຮ່ຜູ້ດຽວ. ອ້າຍຜູ້ດຽວ. ອ້າຍຜູ້ດຽວເນາະ ເສຍຫຍ້າເຂົາ. ອ້າຍຜູ້ດຽວເສຍຫຍ້າເຂົານີ້ເນາະ. ເອົາ ເມື່ອກີ້ລືມ. ເມື່ອກີ້ກໍນອນຢູ່ເຮືອນ ແຕ່ວ່າເຂົາວ່າ ນ້ອງໃໝ່ນ້ອຍຫັ້ນ ແມ່ນ້ອງໃໝ່ ງົວລາວ ລາວ ເອົາເຄື່ອງເມື່ອກີ້ມາປະໄວ້ນີ້. ເກົ້າກູເຂົ້າຂອງເຈົ້າຊັ້ນນະ. ລືມໃສ່ເປົ້າໄວ້ ຢ້ານ FC ບໍ່ຮູ້ເນາະ. ຜູ້ໃຫຍ່ເພິ່ນເບິ່ງ ຊື້ຫຍັງໃຫ້ແດ່ຊີ້ນະ. ໃຫ້ຜູ້ໃຫຍ່ໃຈດີເພິ່ນເບິ່ງ ຊື້ຫຍັງໄປຝາກພໍ່ນ້ອງໃໝ່. ເຂົາກໍເບິ່ງພໍ່ນ້ອງໃໝ່ຢູ່ ເຂົາກໍຖ່າຍຮູບໄວ້ ເຂົາແຄບເບິ່ງຕອນຖ່າຍແມ່ນ. ອັນຜູ້ໃຫຍ່ເຂົາຖາມເປັນຫຍັງຊີ້ນະ. ຂ້ອຍລາວຢາກຂໍເຂົາຊ່ວຍ ອັນ ຊື້ລໍ້ໃຫ້ມັນນັ່ງນະເນາະ. ແຕ່ວ່າມັນ ຂ້ອຍລາວລະວ່າອີ ປຸ້ນລາວໄປຂາຍ. ໂອ້ ແພງເດ້ລໍ້. 10 ປາຍລ້ານ. ຂ້ອຍຍານໄດ້ນີ້ ຂ້ອຍ ກໍດີເດ້. ໄປ ເນາະ ແຕ່ປາກະປ໋ອງມີໄວ້ເດີ. ອັນນີ້ມັນເຂົ້າພີ່ນ້ອງເນາະ ເຂົ້າຜູ້ລະ 5 ໂລ ໃຫ້ມີນາ 5 ໂລ ໃຫ້ນາທີ 5 ໂລ ໃຫ້ມີນ້ອງໃໝ່ນີ້ 5 ໂລ. ນີ້ ໜັກກວ່າເນາະ 5 ໂລເນາະ. ໜັກກວ່ານ້ອງນາລີ. ນາລີຊ່ວຍເບິ່ງໜັກ. ນ້ອງນາລີຊ່ວຍ ນ້ອງນາລີນ້ຳໜັກເທົ່າໃດ? 30 ປາຍຕິ. 30 ເທົ່າໃດ? ຕອນນັ້ນນາລີ 38. 31 32. 32. ແຕ່ດຽວນີ້ລາວຍັງບໍ່ໄດ້. 32 ນີ້ກະ ຍັງ ໂອ້ ເບົາເນາະ 40 ກໍຍັງເບົາຢູ່ແລ້ວ. ຊົງຂອງນາລີລະ 40 ປາຍນະ ຊົງ. ພໍ່ນ້ອງໃໝ່ເດ ນ້ຳໜັກເທົ່າໃດແລ້ວ? ໂອ້ ຄືຊິລົງຫຼາຍຢູ່ເນາະ. ແຕ່ກີ້ໄດ້ 50 ປາຍ. ເປັນທະຫານນີ້ຂ້ອຍໄປເຊີນ 55 55 55 ໂລ. ອໍ ລູກກໍ 50 ຕອນນີ້ 50 ຈ້ອຍ. ນີ້ບໍ່ຮູ້ ຈະຂາວຄືພໍ່ນ້ອງໃໝ່ເນາະ. ພໍ່ນ້ອງໃໝ່ນີ້ມັນເຫຼືອງ ມັນບໍ່ມີເລືອດ ເຫຼືອງ. ກໍຖືວ່າຂາວແລ້ວ ສ່ຳນີ້ມັນຄືແບບຄ້າຍໆແບບຂາວໆ ຫັ້ນແຫຼະ. ໂອ້ ຄືໄດ້ ກໍຄືເຮົານີ້ບໍ່ໄດ້ຄືກັນໝົດ. ມັນຢູ່ເຮືອນໄດ້ 4-5 ປີນີ້ແລ້ວນະ ມັນບໍ່ອອກໄປນອກ ບໍ່ໄດ້ຍ່າງເນາະ ບໍ່ໄດ້ຍ່າງ ບໍ່ໄດ້ອອກໄປນອກ. ອໍ 3 ມັນກໍ 4 ປີແລ້ວເນາະ ບໍ່ໄດ້ຍ່າງ. ອໍ ແຕ່ກີ້ມັນກໍເຮັດໄຮ່ເຮັດສວນຄືນຳຂ້ອຍ ແລ້ວມັນກໍ ພີ່ນ້ອງເນາະ ມັນກໍດ້ານຄືຂ້ອຍ. ບໍ່ນຶກກໍບໍ່ຮູ້ດອກລາຄາລໍ ແຕ່ວ່າຟັງຄ່າວໆ ຄືວ່າມີຜູ້ໜຶ່ງຢູ່ວ່າ ຄືວ່າແພງຢູ່ໃດ 7-8 ລ້ານ ຫຼືວ່າເທົ່າໃດ ຫຼືວ່າແນວໃດ ແພງຢູ່ໃດ ລໍເນາະ ລໍນັ່ງຫັ້ນນະ ໃຫ້ຜູ້ທີ່ຍ່າງບໍ່ໄດ້ຫັ້ນນະ. ຢາກໄດ້ລໍເນາະ ຄວາມຝັນກໍຢາກໄດ້ລໍນີ້ແຫຼະ. ຢາກໄດ້ລໍ ກໍຢາກຂໍອີ່ຊີເຂົາຊ່ວຍ ແຕ່ວ່າຢ້ານເຂົາບໍ່ມີເງິນຊື່ໆ. ຂ້ອຍລໍ ໂອ້ ຂ້ອຍເຈ້ຍລາວໄປຫ້ອງນ້ຳຫັ້ນນະ. ໂອ້ ບໍ່ແພ້ລະ. ຈຳໄດ້ ແລ້ວກໍວ່າອ້າຍກັບ ອ້າຍນາລີກັບອ້າຍມີນາມາຍົກລໍ ຖ້າວ່າ ຂ້ອຍບອກໃຫ້ອ້າຍນາລີໄປຢູ່ຫັ້ນ ຖ້າລາວ ຂ້ອຍເຈ້ຍເທົ່ານີ້ໄປຫົວຫັ້ນລະ ບອກໃຫ້ລາວຈັກຊ່ວຍ ໜຶ່ງຫົວ ບອກໃຫ້ລາວຈັກຊ່ວຍພໍ່ເຖົ້າລາວ. ຄານໄປກໍບໍ່ໄດ້ເນາະ. ຄານໄປຜູ້ດຽວກໍບໍ່ໄດ້ເນາະ. ເອີ ບໍ່ໄດ້ ຄານໄປຜູ້ດຽວ. ທີ່ນາລີເວົ້ານະ ຕອນນັ້ນອ້າຍຢູ່ຫັ້ນລະ ພໍ່ເອື້ອຍແມ່ເອີ້ນລະ ອ້າຍບໍ່ໄດ້ຍິນລະ ນາລີມາຍົກນະລະ ພໍ່ເອື້ອຍແມ່ກໍລົມຊະນີ້. ອໍ ແລ້ວນາລີກໍຊ່ວຍຍົກ ລົງໄດ້ ລົງບໍ່ນີ້ກໍມາຫົວຂ້ອຍນີ້ໄປກ້ອຍໃຫ້ ອ້າຍນາລີກໍອ້າຍອັນ ໄອ້ໄມ້ຫັ້ນນະ ນອນຢູ່ຫັ້ນ ລະພໍ່ເຖົ້າເອີ້ນເທົ່າໃດລະເຂົາກໍບໍ່ຍິນ ພໍ່ເຖົ້າເຂົາບໍ່ໄດ້ຍິນ ເຂົາບໍ່ຢາກຮູ້ ລາວ ພໍດີນາລີມາຮອດ ລະນາລີວ່າ ພໍ່ປູ່ ເຈົ້າເວົ້າຜູ້ໃດ ບອກເຂົາມາດຶງຂ້ອຍອອກ ຂ້ອຍນອນບໍ່ໄດ້ແລ້ວ ຊັ້ນນະເນາະ. ລາວນາລີມາດຶງມັນອອກແລ້ວ ນາລີລາວບໍ່ຮູ້ເທື່ອ ລາວດຶງອອກມາ ລາວບໍ່ຈັກໃຫ້ມັນນັ່ງດີໆກ່ອນນະເນາະ. ລາວເຄີຍດຶງ ນາລີຈັບແບບນີ້ນະ ນາລີດຶງແບບນີ້ ມັນດຶງເລີຍ ລູກມັນນັ່ງນີ້ແລ້ວ ນາລີປ່ອຍມືມັນແລ້ວມັນລົງໃສ່ນັ້ນ ມີແຮງເນາະ. ນາລີກໍຢ້ານ ຢ້ານ ມີແຮງ ມັນຄືວ່າ ຂ້ອຍມາຫົວເຮືອນແລ້ວ ພໍ່ເຖົ້າກໍວ່າ ພໍ່ເຖົ້າບອກວ່າ ເອີ້ນຄົນໜຶ່ງມາຊ່ວຍແມ່ ຈົນແມ່ລາວນາລີຍົກບໍ່ໄດ້. ຈັກນາທີແລ້ວ? ເອົາ ດີໄວໆຫັ້ນແຫຼະເດີ. ແມ່ນວດໃຫ້ເດີ ແມ່ເທກແຄດູແລໃຫ້. ແມ່ບໍ່ໄດ້ເງິນ ແມ່ບໍ່ມີເງິນຈັກກີບມາຊື້ຢາມານວດນະ. ມີຢູ່ດອກ ເອົາໃຫ້ ຊື້ອັນຢາຄັນເສັ້ນເດີ. ເອີ ນວດລະລາແລ້ວມັນບໍ່ດີນະ. ຊຸໃຫຍ່ນີ້ ອັນນັ້ນກໍບໍ່ເຈັບ ບໍ່ດີ. ນາລີໄປຫຍັງ? ເຈັບບຸນ. ເອົາເງິນທີ່ເຫຼືອຊື້ອັນເຂົ້າສານນີ້ ກັບອັນນີ້ ເຂົ້າສວຍຜູ້ລະ 500,000 ກີບເດີ. 500,000 ກີບ ຊື້ອັນນີ້ ຊື້ເຂົ້າ ຊື້ອັນປາກະປ໋ອງ ໝີ່ໄຫວ້ ຂະໜົມ. ເງິນຍັງເຫຼືອ 325,000 ກີບ. ພໍຊື້ຢາຄັນເສັ້ນຢູ່ຕິ? ຖ້າ ເອົາ ພໍ່ນ້ອງໃໝ່ ກໍຈ່າຍ ນີ້ມັນກໍ ຮັບ ກໍອົດເຈົ້າ ຈ່າຍກໍມາອົດເຈົ້າ. ເຂົ້າໃຈ ຂອບໃຈ ເອີ ເຂົ້າໃຈ ຂອບໃຈ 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 ເດີ FC ຂອບໃຈ ອ້າຍໂທນີ້ ຂອບໃຈອ້າຍໂທນີ້ເດີ ຢູ່ທາງສະຫະລັດອາເມລິກາພຸ້ນແຫຼະ. ຂອບໃຈ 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 ຂອບໃຈນຳ ເທົ່ານີ້ມັນເສຍສະໝອງແລ້ວ ມັນເວົ້າບໍ່ໄດ້ ມັນຫຍັງ ຊື້ຢາມາສ້າງມັນໃຫ້ມັນດີ. ໂດຍ ຊື້ຢາມານວດຂານີ້ ຍ່າງບໍ່ເປັນ. ໂອ້ ໄດ້ບຸນຜູ້ເຖົ້ານີ້ ໂອ້ເນາະ ໃສ່ບໍ່ໄດ້ບຸນ ໂອ້ ບໍ່ດີເນາະ. ໂດຍ ດີໄວ້ເດີ. ເອົາ ຂອບໃຈຂອບຄຸນອ້າຍໂທນີ້ຫຼາຍໆເດີ. ຂໍໃຫ້ອ້າຍເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງເດີ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍ ສາທຸ. ເອົາ ຫຼານກັບກ່ອນເດີ. ກັບກ່ອນເດີ. ດີໄວໆເດີ. ໃຫ້ໄວໆເດີ. ຊື້ຢາໃຫ້ມັນດີ. ໂອ້ ບໍ່ດີນຸ ມື້ນີ້ໃຫ້ຈັກເທື່ອ ຕີນແຂງ ມື້ດຽວ ມື້ດຽວລາວຄ່ອຍຊິໄປເອົາຢາ ເອົາຢາປຶ້ມຫຍັງມາຕົ້ມ ຮ້ອນລ້າງ ແລ້ວນົວ ນົວ ນົວໃສ່ ຕີນກໍບວມ ແຂນ. ມື້ນັ້ນເຈົ້າມາແຂງຄືຊີ້ເນາະ ແລ້ວໄປຕົ້ມຢາ ແມ່ນ ໆ ຕົ້ມຢາເຄື່ອງເມືອງມາລ້າງສອງສາມເທື່ອແລ້ວມັນກໍອ່ອນແລ້ວ. ເບິ່ງ ຂ້ອຍເອົາອັນໃໝ່ກ່ອນ. ມາເດີ ນາລີ ກັບກ່ອນ ກັບກ່ອນເດີ ບາຍບາຍ. ເອົາ ດີໄວໆເດີ. ອ້າວ ພີ່ນ້ອງເນາະ ເອົາ ໂອເຄ ດຽວເດີນທາງກັບບ້ານກ່ອນເນາະ. ເອົາ ໂດຍ ເອົາ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມ ໃຫ້ກຳລັງໃຈໂດຍຕະຫຼອດມາເນາະ. ໂອເຄ ເອົາ ສຳລັບຄລິບນີ້ກະລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນ. ເຈີກັນໃນຄລິບຕໍ່ໄປເນາະ. ສະບາຍດີ ບາຍບາຍ ນ້ອງນາລີ.